າຍຢູ່ ໃສ່ເບັດໃສ່ມອງນີ້ພໍໄດ້ຢູ່. ຢູ່ເຮືອນມີແຕ່ປາສູດຢູ່ເຮືອນ. ໂອ້ ແນ່ນອນອີ່ຫຼີ ຖັງນ້ຳນີ້ ຄືຊິບໍ່ໄດ້ແຫຼະ ເຫຼັ້ມລະ 1000 ບາດ. ຮຽບຮ້ອຍແລ້ວ ອັນກ້ອຍປາເຄິງ ຕົ້ມປາເຄິງ ກ້ອຍປາ ແຈ່ວ ແລ້ວກະນີ້ ປີ້ງປາ. ມາໄດ້ພີ່ນ້ອງເອີຍ ໄດ້ໂຕໃຫຍ່ໆ ແຊບບໍ່ແຊບກະລອງເບິ່ງ. ມາຮອບທີສາມແລ້ວ ພີ່ນ້ອງເອີຍ ນີ້ ມາເດີ ພໍໄດ້ກິນໜັງກອບເນາະ. ສະບາຍດີພີ່ນ້ອງ ສະບາຍດີຕອນສວາຍ ຕອນນີ້ກະປະມານ 12 ໂມງປາຍໆນັ້ນແຫຼະ. ຕອນນີ້ກະຄືເຂົ້າປ່າຫາຢູ່ຫາກິນຄືເກົ່າພີ່ນ້ອງເອີຍ ມານຳກັນສາມຄົນ. ສະບາຍດີບໍ່ພາງ ແລ້ວກະພຸ້ນແຫຼະ ບໍ່ເດືອນ ເດີນທາງໄປຫາອ້າຍພູ ແລ້ວກະພານແອດ ຖ້າຢູ່ແກ້ງລີນ. ໂອ້ ນ້ຳນີ້ ຕົກມື້ຄືນນີ້ຈົນໄຟດັບ ຍັງບໍ່ມາຢູ່ໄຟດຽວນີ້. ຕົກແຮງອີ່ຫຼີ ຕົກນ້ຳ. ຝົນນະ ມື້ຄືນນີ້ນັ້ນ ຕັ້ງແຕ່ຫົວແລງຢັນເຊົ້າເລີຍ ຕົກແຮງຄັກ ໄຟກະດັບ ລົມກະແຮງ. ມື້ນີ້ເຮົາໄປ ເຮົາຊິເອົາເຮືອສອງລຳໄປ ລຳນ້ອຍເຮືອເຮົາເອງ ແລ້ວກະລຳໃຫຍ່ເຮືອອ້າຍຕິ. ຊາວບ້ານເຮົາຄືລາວເຂົາ ເພິ່ນຈະເຮັດປະໄວ້ຢູ່ນອກໂຕນີ້ ເຮັດໄວ້ແຄມບ້ານ. ອັນນັ້ນຄືທາງບ້ານ ອັນນີ້ແມ່ນເລົ້າເຂົ້າເບິດເລີຍ. 10 ໂລ 20 ໂລ. ໂອ້ ນ້ຳນີ້ຫຼາຍອີ່ຫຼີ. ລົດອ້າຍພູມາຮອດແລ້ວ ກັບອ້າຍແອດ. ມື້ວານນີ້ນ້ຳບໍ່ແຮງເທົ່າມື້ນີ້ ມື້ນີ້ນ້ຳແຮງອີ່ຫຼີ ແລ້ວກໍຂຸ່ນຄັກ. ອາໂທ້ ນ້ຳແຮງອີ່ຫຼີພຸ້ນນະ. ນ້ຳ ບໍ່ ບໍ່ ບໍ່. ສະບາຍດີອ້າຍພູ. ສະບາຍດີ ສະບາຍດີ. ມາແຕ່ສອງຄົນນີ້. ແມ່ນ ແມ່ນ. ໂອ້ ສະບາຍດີ. ທີ່ວ່າຈະມາຫຼາຍຄົນຢູ່ ມາແຕ່ສອງຄົນ. ໂອ້ ພາກັນບໍ່ມາ ຖອນໂຕເບິດ ຖອນໂຕ ຍ້ອນຝົນຕົກ ຢ້ານຝົນ ຢ້ານຝົນ. ໂອ້ ມື້ນີ້ນະອາກາດ ໂດຍ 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 ໂດຍ. ເດ ເອົາເຮືອລຳນັ້ນ ໂຕເຂົາເຈົ້າມຸງ ແລ້ວກໍເຮືອເຮົາເອົາໄປສອງລຳ. ເດ້ ເຈົ້າຂອງເຮືອເພິ່ນ ເພິ່ນຈະມາສົ່ງ ບັດເຮົາມາແລ້ວເພິ່ນມາລົງໄປຮັບ. ຫາກໍເອົາເຄື່ອງລົງ ລົງໄປປະຢູ່ພຸ້ນເບິດ. ຕອນນີ້ມາເບິ່ງເຮືອ ລຳໜຶ່ງກໍຄືເຮືອອ້າຍຕິ ລຳທີສອງຄືເຮືອເຮົາເອງ ເພາະອ້າຍຕິລາວຊິໄປສົ່ງຊື່ໆ ເຄື່ອງໄວ້ຫັ້ນ. ນ້ຳມື້ອື່ນມື້ຮືດຽວກໍຂຶ້ນວິດ ອັນນີ້ກໍສະບາຍແຫຼະ ຖອຍລົດ ກົນລົດຮອດພຸ້ນເລີຍ. ແຕ່ດຽວນີ້ຍັງຍາກຢູ່ ລົງເຄື່ອງ. ເຮັດຈັ່ງໃດ ໄດ້ຫຼາຍບໍ່ປາແກ້ວນະ? ປາແກ້ວຕົວໃຫຍ່ ແກ ໄປເສຍຫຍ້າກະໂດຊັນປາແກ້ວ. ໄດ້ບໍ່ມື້ນັ້ນ ໄດ້ຫຼາຍບໍ່ມື້ນັ້ນນະ? ໂອ້ຍ ຫຼາຍໂຕ 6 ໂລຂາດ ແກ 6 ໂລ 6 ໂລສະເພາະປາກົດ ນີ້ມັນໂຕມ່ວງມາ. 6 ໂລກໍໄດ້ແລ້ວເດ້ ໂລເທົ່າໃດ? ໂອ້ ນີ້ເດີນີ້ ນ້ຳແຮງອີ່ຫຼີ ນ້ຳນີ້ ໂອ້ ນ້ຳນີ້ ມື້ວານນີ້ບໍ່ປານໃດ ຕົກມື້ຄືນນີ້ນັ້ນ ຫ້ວຍນັ້ນກະນ້ຳຈົນແດງໝົດ. ມື້ວານນີ້ນັ້ນຂຸ່ນບໍ່ແຮງປານໃດ ມື້ວານນີ້ ນ້ຳບໍ່ຂຸ່ນປານໃດແລ້ວ ພຽງວ່ານ້ຳໃສ. ແຕ່ຈິງຄວາມໝາຍກໍຄືວ່ານ້ຳມັນບໍ່ຂຸ່ນແບບ ມັນບໍ່ແດງແບບນີ້ນະ. ອັນນີ້ນະ ນ້ຳຫ້ວຍນັ້ນກໍບັກແຮງ ເອົາເຮືອຕິແລ້ວໄປ ຜູ້ເຈົ້າຂອງເຮືອນ. ເບິ່ງນີ້ນະ ປຶບ ເຮືອຕົວນັ້ນຊິໄປກ່ອນແລ້ວບັດນີ້ເນາະ. ລຳນີ້ກໍເປັນເຮືອອ້າຍຕິຄືເກົ່າ ມີແຕ່ລຳໃຫຍ່ໆ. ລຳຕົວນີ້ບັນທຸກໄດ້ຫຼາຍໂຕນເຕີບ. ຕອນນີ້ຄືເອົາແຍງຫາປາຂອງລາວນີ້ ເອົາສົ່ງໄວ້ໃຫ້ລາວຄືນ. ຝົນຕົກຕອນນີ້ພີ່ນ້ອງ ແຕ່ວ່າຕົກບໍ່ແຮງ ຕົກແບບຄ່ອຍໆນີ້ນະ. ມາຮອດວັງ ວັງກວ້າງນີ້ລົມແຮງເດ້ຕອນນີ້ນະ ຢາກຊ້ຳໆກັບເຮົາໄປກັບພານເດືອນ ແລ້ວກໍຄິມຕອນນັ້ນແຫຼະ ສີ່ຄົນ ລົມແຮງອີ່ຫຼີນີ້. ອັນນີ້ຄືຊຶງກັບອັນນັ້ນເລີຍ ອັນເຮືອນຊາວພາບຣູນະ ລົມແຮງອັນນີ້. ໄຮ່ເອື້ອຍບໍ່ຮຽງກັນນີ້ ໄຮ່ສອງແຜ່ນຕິດກັນເລີຍນີ້. ຕົວນັ້ນໄຮ່ໃໝ່ ຕົວນີ້ໄຮ່ເກົ່າ ສອງແຜ່ນເລີຍ. ຕົວນີ້ແຫຼະ ບໍ່ຮຽງໄປເກັບໝາກເຜັດໝາກເຂືອ ແລ້ວກະໄປເກັບສາລີໝາກແຕງ ມື້ນັ້ນກັບສາວໝອນ. ອາດຈະບໍ່ຄ່ອຍເຫັນປານໃດ ເພາະວ່າຕອນນີ້ຝົນຕົກຢູ່ ແມ່ນເຫັນກາງລົມກະເຫັນປາຍໆມັນ ແຕ່ວ່າທາງນີ້ນະຄືແຈ້ງຄັກຢູ່ທາງນີ້ນະ ລົມແຮງຢູ່ ລົມແຮງເນາະ ບໍ່ໄດ້ເນາະ ລົມແຮງເນາະ. ລົມແຮງອີ່ຫຼີຮອດນີ້ນະ ບໍ່ຮູ້ວ່າເຮົາຊິໃສ່ເບັດໃສ່ມອງໄດ້ຈັ່ງໃດບັດນີ້. ຝົນຕົກບັກແຮງຕອນນີ້ນະ ເມື່ອກີ້ນີ້ບໍ່ແຮງ ຕອນນີ້ແຮງຂຶ້ນ ເບິ່ງຕອນນີ້ມືດເບິດນີ້ ມືດເບິດນີ້. ເຮົາຊິກັບໄປນອນຫ້ວຍຄືເກົ່າແຫຼະ ນອນແຖວນອກແຖວນີ້ລົມແຮງ. ນີ້ກໍໄປພຸ້ນ ບໍ່ຮຽງຊິຫາໃສ່ແຫ້ວແຖວນີ້ນີ້. ໂອ້ ຝົນຕົກແຮງອີ່ຫຼີພີ່ນ້ອງເອີຍ. ໂອ້ ຕົກມາອີກແລ້ວນະ. ຄັນເອົາເຮືອລຳນ້ອຍນີ້ສ່ຽງນະ ຝົນຕົກນີ້ແຮງ. ເຮົາຊິຫາພັກແຖວນີ້ເອົາ. ມື້ກ່ອນນີ້ແມ່ນເຮົາໄປນອນຫ້ວຍຕົວນັ້ນ ກໍບໍ່ໄດ້ໄກນະ ບໍ່ໄດ້ໄປໃສ່ມອງຕອນແລງນີ້ ໄປໃສ່ຮອດພຸ້ນເລີຍກໍໄດ້ ແຕ່ວ່າເຮົາບໍ່ໄດ້ນອນຫ້ວຍ ນອນຕົວນີ້ເອົາ ມັນສະບາຍ ຂົນເຄື່ອງຂຶ້ນໜ້ອຍໜຶ່ງ. ຕົກອີກ ພີ່ນ້ອງເອີຍ ຕົກແຮງຂຶ້ນ ແຮງຂຶ້ນນີ້ນະ. ດ້ໂຕດີອີ່ຫຼີ ຕະຫຼອດທາງ. ໂອ້ ໃສ່ນະ ຫ້ວຍນີ້ ໃສ່ເບັດປາກົດແຖວນີ້ນະ ຄັກແລ້ວ ເບັດປາກົດປາເຄິງນີ້. ເດີ ບັກໃຫຍ່ເດີ. ອູ້ ອູ້. ໂອ້ ຈຶບ ມາຮອດແລ້ວກະຄືໃຫ້ເຮັດບ່ອນພັກໄວ້ ບ່ອນນັ້ນ ກາງຜ້າບັດ ເຮັດໄວ້ບ່ອນສອງບ່ອນ ມີສອງຜືນ ເຮັດໄວ້ແຕ່ບ່ອນນີ້ແຫຼະ. ນ້ຳຂຶ້ນຊ່ຳໃດກໍບໍ່ຮອດ ເຮັດໄວ້ບ່ອນນີ້ແລ້ວກະ ຜູ້ທາງນັ້ນກໍຕັດໄມ້ ເຮັດກາງຜ້າບັດແລ້ວ ແລ້ວຈຶ່ງເອົາເຄື່ອງຂຶ້ນ. ຫາກັນແລ້ວຜືນໜຶ່ງ ອັນນີ້ຜ້າບັດບໍ່ເດືອນ ຍັງຜ້າບັດອ້າຍພູ ມາແໜ່ງໃສ່ນຳກັນນີ້ເລີຍ ງາມແລ້ວ. ຝົນກະເລີ່ມຖອຍແລ້ວນີ້ ແນວເຫັນກັງຫັນແລ້ວໆ ພຸ້ນ ທາງນັ້ນກະ ເຊົາຊະຝົນເອີຍ ໃຫ້ໄປຫາຢູ່ຫາກິນອີກບັດນີ້ ພໍແລ້ວຝົນຕົກນີ້ນະ ຢູ່ເຊິ່ງກັບກັງຫັນລົມເລີຍນີ້. ແມ່ນໄມ້ດູ່ບໍ່ນີ້? ຕອນນີ້ແຍກຍ້າຍກັນໄປຫາຢູ່ຫາກິນ. ຜ່ານແອດແມ່ນບໍ່ທັນໄດ້ອອກ, ສ່ວນອ້າຍພູແມ່ນໄປພ້ອມບ່າວຮຽງ ແລະ ບ່າວຮຽງຊິເລາະໄປທາງນີ້ ຕອນນີ້ແຫຼະ. ບໍ່ເດືອນບໍ່ພາງໄປໃສ່ເບັດໃສ່ມອງ ປ່ຽນຮອບນີ້ ຈັກໜ້ອຍພີ່ນ້ອງບໍ່ມັກເບິ່ງ ຫາປາຕະຫຼອດຊ່ວງນີ້ນະ ເປັນເດືອນ ກໍເລີຍຫາລັດແລງໄປເບິ່ງບ່ອນຊິເຮັດແຮວມື້ອື່ນ ຊິກາງກັບໄວ້. ຕອນນີ້ເຮົາພະຍາຍາມຂຶ້ນພູຕະຫຼອດເລີຍ. ຝົນກໍຍັງປອກແປກປອກແປກຢູ່ ຝົນຕົກນະ. ບໍ່ເຫັນຮອດໂຕຫຍັງເລີຍ. ຝົນຍັງຕົກຢູ່. ຮຽບຮ້ອຍແລ້ວກໍ ໄປທາງໃດລະບັດນີ້? ເດນ ຕາຍແລ້ວ. ຖ່າຍຢູ່. ໄດ້ໂຕແລກ ໂຕຜູ້ ໄດ້ໂຕຜູ້ ບໍ່ເຫັນຍັງຊິໄດ້ອີກ ໂຕຜູ້ໂຕໃຫຍ່ເລີຍ. ໂອ້ ໃຫຍ່ແຮງເລີຍ. ໄດ້ຍິນສຽງນົກກະໂດກ. ຄອຍລຸ້ນໂຕຕໍ່ໄປພີ່ນ້ອງ. ມັນຢູ່ຫວ່າງນີ້ ມັນຢູ່ແບບມັນຫຼັກແຮງອີ່ຫຼີເດ້ ຄືຂ້ອຍແນມຈຶ່ງເຫັນ. ຫາກະໄດ້ໂຕໜຶ່ງ ໂຕທີສອງມັນກະມາ. ບໍ່ເຫັນກຳລັງແປງປືນ ແປງບໍ່ໄດ້ຊ້ຳ ມາກະມາໝ່ອງນີ້ແຫຼະ. ໂອ້ ເມື່ອຍແປງລະ ຢູ່ 20-30 ນາທີຍັງແປງບໍ່ໄດ້ ຊິຖອຍກັບແລ້ວບັດນີ້. ໄປເລາະໄປທາງເທິງພຸ້ນ ວ່າຊິໄປເບິ່ງບ່ອນເຮັດແຮວມື້ອື່ນ ໄປກາງກັບດັກ. ໂອ້ຍ ຈັກເປັນຫຍັງຂອງບໍ່ຮຽງ ຍິງບາດໜຶ່ງພັດປືນເພ ຍິງຕໍ່ບໍ່ໄດ້ແລ້ວ. ອອກໄປແຖວໆນີ້ເລີຍ ຍັງບໍ່ໄປໃສ. ຕອນນີ້ແປງໄດ້ແລ້ວ. ອໍ ໃຊ້ເວລາແປງຈົນ 20-30 ນາທີກໍຊິແລ້ວ. ກໍອອກນະ ແຖວໆນີ້ແຫຼະ ມາກິນນະ. ຈັກໄປທາງໃດແລ້ວບັດນີ້. ໄປຫາໂຕໃໝ່ບັດນີ້. ສົມພໍກໍອອກເລີຍນະພີ່ນ້ອງ ມັນກິນໝາກນີ້ນະ. ບໍ່ຮູ້ຈັກເຂົາເຈົ້າເອີ້ນໝາກຫຍັງນີ້ ກົກມັນນີ້ ນີ້ ກົກນີ້ມັກ ກົກນີ້ກໍກິນ ສະເພາະໄປທາງພຸ້ນນະ. ນີ້ໂລດກົກນະ ກົກນ້ອຍໆ. ດັກຕອນແລງນີ້ໄດ້ຍິງຄັກເລີຍນີ້. ມີແນວກິນໝາກແພນ ສະຢູ່ ຄອກສອງໂຕ. ບໍ່ເຫັນຮອຍຂາໃໝ່ໆ. ຕອນນີ້ບໍ່ເຫັນ ເລາະມາເລື້ອຍໆ ແຕ່ບໍ່ເຫັນຮອຍຫຍັງເລີຍຕອນນີ້. ມືດລຽບຮ້ອຍແລ້ວ. ຟານປະມານສອງໂຕ ລົງໄປທາງໜ້າແລ້ວ. ບ່າວຮຽງລຸ້ນຄັກອີ່ຫຼີ ລະຫວ່າງນີ້ນະ ຮອຍໝູ ອັນນະ ຮອຍຟານ ເວົ້າຜິດ ໃໝ່ໆ ໃໝ່ໆ ມັນລົງມານະ ໜ້າຈະແມ່ນລົງຫາກິນແຖວແຄມເຊນັ້ນແຫຼະ. ການລົງມາກໍບໍ່ເຫັນ ຟານນະປະມານສອງໂຕນີ້ແຫຼະ ເພາະບາງໜ້ອຍກໍບໍ່ຢາກຍິງ. ໂຕແລກບ່າວຮຽງຍິງ ຍິງຢູ່ແຕ່ບໍ່ຖືກ ມັນຂຶ້ນໆລົງໆ ຂຶ້ນໆລົງໆ ບໍ່ຖືກ. ບ່າວຮຽງກະພໍຫຼາຍຢ່າງຢູ່ ພໍກະຮອກນີ້ກະເຈັດແປດໂຕພຸ້ນແຫຼະ ໄດ້ຍິງສອງໂຕ ໂຕໜຶ່ງບໍ່ຖືກ ໂຕໜຶ່ງໄດ້. ປືນມີບັນຫາແດ່ ມາຍິງບາງໜ້ອຍກະບໍ່ຖືກ ໂຕທີສອງບໍ່ໄດ້ຍິງເລີຍ ເພາະວ່າຕິດກັບຮອຍຟານ. ບ່າວຮຽງລຸ້ນຄັກເລີຍ ແຕ່ບໍ່ເຫັນ. ເດ້ ມັນ ເອົາແລ້ວ ບ່າວເດືອນໝານຫາງແດງແລ້ວນີ້ ຖືກເບັດບໍ່ບ່າວເດືອນ? ມີແຕ່ກ້ອຍ ໂອ້ ຮະ ເຫຍື່ອມັກບໍ່? ເຫຍື່ອມັກ. ໂອ້ ປະມານໂລປາຍເດ້ນີ້ ພີ້ ໂອ້ຍ ບໍ່ເຊົາໄອຢູ່. ປາກົດສອງໂຕ ໃສ່ເບັດແລ້ວ ໃສ່ເບັດໃຫຍ່. ໂອ້ ຄັກອີ່ຫຼີນີ້. ຢູ່ໄດ້ໂຕ 20 ໂລອີກ. ໂອ້ ພໍດີເລີຍນີ້ ຕົ້ມສົມນີ້. ຕົ້ມ ໂອ້ ຄັກບໍ່ຕົ້ມສົມ? ຄັກໆໆໆ ນີ້ ເຫຍື່ອມັກແນ່ນອນຂະໜາດເລີຍ. ໃສ່ເບັດນີ້ ໃສ່ເບັດໃສ່ມອງນີ້ພໍໄດ້ຢູ່. ຢູ່ເຮືອ ມີແຕ່ປາສູດຢູ່ເຮືອ. ອັນເຮືອຍັງອີກ. ໂອ້ຍ ໂອ້ ສິບພຸ້ນນະ. ມີແຕ່ດັງດຽວໄດ້ ອັນນີ້ຄືໝົດໄດ້ມອງ. ເອົາທຸງຢາງໄປແຊ່ໄວ້. ອັນນີ້ເອົາບໍ່ໄດ້ປີ້ງອັນນີ້. ເອີ ເອົາ ປາກ ເຮົາເອົາຂຶ້ນມາ ປາກ ກິນແລ້ວພໍນະ ມີແຕ່ແຊ່. ເອີ ນີ້ແຫຼະ ເອົາຂຶ້ນມາກິນນີ້ນະ. ນີ້ ບໍ່ໄດ້ກິນ ປາສູດ. ອັນນີ້ກໍປາສູດນີ້ ປາປາກສາມໂຕນີ້ ປາສູດສອງໂຕ ປາເຄິງໂຕໜຶ່ງ. ໂອ້ ແນ່ນອນເລີຍທາງນ້ຳນີ້. ໂອ້ ຫາຢູ່ດອກ ແມ່ນກະດູກຢູ່ເດີ. ນີ້ກໍປະມານໂລປາຍນີ້. ນະ ດຽວຕົ້ມສົມສູ່ກິນ. ກ້ອຍກໍແຊບເດ້ນີ້ ກ້ອຍນີ້ ກ້ອຍເອົາບໍ່? ກ້ອຍນຳ ແລ້ວກໍຕົ້ມສົມນຳບໍ່? ບໍ່ເຄີຍເຮັດ. ກ້ອຍເນາະ ຊິເຮັດເນາະ. ໂອເຄ. ເຂົ້າຢູ່ບໍ່ມີດໃໝ່ນີ້? ລອງຂອງໃໝ່ເລີຍ. ມີລາຄາແພງນະນີ້. ເບິ່ງ ໃຫ້ ໃຫ້ເກັບເງິນຊື້ເອງນີ້ ຄືຊິບໍ່ໄດ້ແຫຼະ ເຫຼັ້ມລະ 1000 ບາດ. ເບິ່ງຈາກລູກລາຍເຮົາກໍສົມຄວນ. ຄືຊິຄິດຮອດພໍ່ເຖົ້າແລ້ວເນາະ ອ້າຍຮຽງ. ພໍ່ເຖົ້າມັກກິນປາ. ບໍ່ເຄີຍເຮັດໃຫ້ພໍ່ເຖົ້າກິນຈັກເທື່ອ. ເອົາໜັງອອກ ເປັນຄັກ. ອອກບໍ່? ອອກຄັບ. ເອົາໂລດ ມີຄົມບັດ. ເອົາ ບໍ່ໄດ້ ບໍ່ໄດ້ໜຽວເດ້. ກຶບ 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 ໄປ ບໍ່ ບໍ່. ຊອຍໃຫຍ່ໂລດ. ມີດຈະໜ້ອຍຊິລົງກັນແລ້ວນີ້. ໄປລັກຊື້ໄວ້. ຊິເຮັດໝາຍຊື້ມ້ຽນແລ້ວບັດນີ້. ໂຕເກົ່າໃຫ້ຜ່ານເດືອນໂລດ ໂຕໃໝ່. ມາຫາເຈີຕົກເປີດ. ປາທີ່ລາຄາແພງທີ່ສຸດໃນບ້ານເຮົາ. ຄິດວ່າອ້າຍໄກ່ມານຳ ຊິໄປນຳ ສະຫຼຸບຂ່າວເກົ່າອ້າຍໄກ່ຢູ່ນະ. ຄືຂ່າວອ້າຍໄກ່ ຫຼືອ້າຍ ລາວອັນນັ້ນວ່າລາວ ຂ່າວເສື້ອຂາວນະ. ເຫັນລາວບໍ່ໄດ້ມາເລີຍ. ແປຜູ້ບ້ານດອງເລີຍ. ຕັ້ງແຕ່ມາງານແຕ່ງນ້ອງດາບໍ່ໄດ້ມາເລີຍ ອ້າຍໄກ່ນີ້ເອີຍ. ຮຽບຮ້ອຍແລ້ວນີ້. ໃສ່ຕົ້ມ. ເຄື່ອງເຜັດຕໍ່ໄປ ເຄື່ອງເຜັດ. ຊອຍໝາກເຜັດ ຊອຍຜັກ ມະນາວ ສາມບີ. ໂອ້ຍ ຕົວນີ້ຍັງກວ້າງ ຕົວນີ້ຈະກວ້າງ. ຊິມເບິ່ງແອນ. ບໍ່ໄດ້. ປະເດີມ ມີເຄີຍກິນຈັກເທື່ອ ກ້ອຍແບບນີ້. ຍັງບໍ່ພໍເຕີມໃສ່. ນຸ້ມຄັກເລີຍ. ພໍແລ້ວ. ພໍແລ້ວບໍ່? ໂອເຄ. ໃຫ້ມັນຊ່ວຍ ດີ ຕົ້ມປາກະສຸກເດ້ ສຸກຮຽບຮ້ອຍແລ້ວ. ເອົາ ບາດນີ້ປົງເດີ ບາດນີ້ເດີ. ແລ້ວລະບໍ່ ເກືອ ແປ້ງນົວນີ້ ປົງເລີຍບາດນີ້. ເລັກນ້ອຍ. ປີ້ງປາກໍເລີ່ມສຸກເລີຍ ເຫຼືອຫ້າໂຕ. ໄປ ງົວຄວາຍບໍ່? ຄວາຍມາ. ໂອ້ຍ ຈັດຄວາຍຈະບໍ່ຕອນແລງນີ້. ຫ້າຫົກໂຕ. ມັນຢູ່ທາງໃດ ທາງລຸ່ມບໍ່? ຢູ່ໃນນີ້ນະ. ກ້ອຍປາເຄິງ. ຈັກຜ່ານບໍ່ຜ່ານນີ້ຄືມື້ນີ້. ບໍ່ໄດ້ກ້ອຍຫຼາຍປີແລ້ວ. ຮຽບຮ້ອຍແລ້ວ ອັນກ້ອຍປາເຄິງ ຕົ້ມປາເຄິງ ກ້ອຍປາ ແຈ່ວ ແລ້ວກະນີ້ ປີ້ງປາ ໃສ່ຖ້ວຍນະ. ໃສ່ຖ້ວຍ ໃສ່ຊາມເອົາ ບໍ່ມີຖ້ວຍໃສ່ຊາມເອົາ. ມາໄດ້ເລີ່ມແລ້ວບັດນີ້ພີ່ນ້ອງເອີຍ. ໝາກຫຍັງກ່ອນນີ້ອ້າຍ? ມະລະ. ປາດ ໂພດໂພມະລະ. ມະລະ ກຸ້ງແຊ່ນ້ຳປາຄັກ. ມາໄດ້ພີ່ນ້ອງເອີຍ ໄດ້ໂຕໃຫຍ່ໆ. ແຊບບໍ່ແຊບກໍລອງເບິ່ງ. ມາຮອບທີສາມແລ້ວ ພີ່ນ້ອງເອີຍ ນີ້ ມາເດີ. ພໍໄດ້ກິນໜັງກອບເນາະ. ແມ່ນ. ໂຕໃຫຍ່ກວ່າ. ຊີ້ນປານຸ່ມໆເລີຍ. ແຊບພີ່ນ້ອງເອີຍ ມະລະອ້າຍພູນີ້ ສຸດຍອດ. ໂອ້ ມັນບໍ່ຫຶ່ນປານໃດ. ຫຶ່ນ ບໍ່ໄດ້ກິນ. ບໍ່ຂົມບໍ່? ບໍ່ ບໍ່. ຮຽບຮ້ອຍ ໂລດ. ມາ ມາ ມາ. ແມ່ນໄດ໋ ຍອດ ສຸດຍອດວ່ະ. ປີ້ງປາ ມາເພື່ອພີ່ນ້ອງ ມາ ມາ. ເອົາໄດ້ບັດນີ້ ມາ ມາ ອ້າຍພູເພິ່ນວ່າ ມາພີ່ນ້ອງ ອອກຈາກແຄມບໍ່ໄດ້ກໍໄດ້ພຸ້ນນະ ຫາປາເອົາພຸ້ນນະ. ສົມໃຈແລ້ວບັດນີ້ ຕັ້ງແຕ່ມາຝົນຕົກຕ້ອນຮັບຢ່າງດີເລີຍ. ບ່າວເດືອນກັບບ່າວພັງຈັດປາເຄິງ ປາຂາວ. ບໍ່ໄດ້ຢາມໝົດເດ້ໝອງນະ ຄັນຢາມເບິດຫ້າດາງ ຈະຕົກໄດ້ຫຼາຍກວ່າອີກ. ເບັດຄືໄດ້ໂຕດຽວ ບໍ່ຖືກບໍ່? ບໍ່ຖືກ. ບ່າວເດືອນເໝາະທັງບົກແຫຼະ. ປາກົດໃສ່ອັນນ່າ ເບັດປາເຄິງອີກ ປາກົດໄດ້ ປາກົດໄດ້ຢູ່. ເວລາຫາເຫຍື່ອບໍ່ໄດ້ເນາະ ທ້ອງຕະຫຼາດເນາະ. ແມ່ນ ທາງນີ້ຄັນໄດ້ປາດຸກນີ້ ຮັບປະກັນ 100% ເລີຍ ເລື່ອງປາເຄິງ. ມີແຫຼະໂຕຊ່ຳແຮນນີ້ ປາດຸກອະ ມັນກໍເລີຍວ່າເອົາ. ຍັງຢູ່ເດ້ນີ້ ມະລະໃຫຍ່ອີ່ຫຼີ ບ້ານເຮົາບໍ່ມີໄດ໋ນີ້. ບໍ່ມີ. ອ້າວ ຢູ່ສວນ ມັນບໍ່ຫຶ່ນແຮງປານນີ້. ສົດນ້ຳພ້ອມ. ໂອ້ ສຽງຄວາຍ ສຽງກະລິງຄວາຍນະ. ໄດ້ ໄດ້ສີ່ສອກ. ເອົາບໍ່ ບໍ່ພັງ. ຜູ້ ອ້າຍແອດນອນນອກໝູ່ໄດ້ບັດນີ້ ນອນຢູ່ພຸ້ນ ນອນຄົນດຽວ. ຊວນຊຸມເຮົາສີ່ຄົນໄປນອນນີ້ ບ່າວພາງ ບ່າວຮຽງ ແລ້ວກະບ່າວເດືອນ ແລ້ວກະອ້າຍເພິ່ນ. ຕອນນີ້ບ່າວເດືອນກັບບ່າວພາງພຸ້ນ ກຽມໄປການ. ບ່ອນຢູ່ມື້ນີ້ກະຄັກ ທາງໜ້ານີ້ເຫັນບໍ່ ດອກໄຟນະ ສັບລາບນະ ແມ່ນກັງຫັນລົມ. ຕອນນີ້ສຽງກັງຫັນລົມດັງແຮງ ກະຄືຄັນຝົນຊິຕົກ ຫຼືວ່າລົມແຫຼະ ມັນດັງໝຸນຕິວໆຢູ່. ເຮົາແນມໄປເຫັນເສີຍ ແຕ່ສັນຍານກໍດີ. ເອົາ ໝານໆເດີ ກັບມາແລ້ວເອົາສີຄາມາ. ສ່ວນເຮົາແມ່ນພັກຕອນກາງຄືນບໍ່ໄດ້ໄປ ເພາະຕອນນີ້ແມ່ນ 10 ໂມງ 14 ນາທີແລ້ວ ມີແຕ່ສອງນ້ອງເພິ່ນໄປຫາກິນ. ມື້ນີ້ມາຮອດກະໄດ້ກິນກ້ອຍປາ ກ້ອຍປາເຄິງ. ບໍ່ຮຽງກໍບໍ່ໄດ້ກິນດົນແລ້ວ ຫາກະເຮັດສູ່ອ້າຍເພິ່ນກິນ. ເອົາ ພີ່ນ້ອງ ສຳລັບຄລິບນີ້ຂໍຈົບໄວ້ພຽງສ່ຳນີ້ກ່ອນ. ກ່ອນອື່ນກໍຂໍຂອບໃຈເບິດທຸກຄົນທີ່ເປັນກຳລັງແຮງໃຈໃຫ້ບໍ່ຮຽງ. ຖ້າຕິດຕາມໃນຄລິບຕໍ່ໄປເດີພີ່ນ້ອງເດີ. ບາຍ.